ວິທີລົງປລັກອິນ V-Ray 7 ເນາະ. ຫຼັງຈາກທີ່ເຮົາດາວໂຫຼດໄຟລ໌ໄປແລ້ວເນາະ ຈະເປັນໄຟລ໌ໂຕນີ້ ໃຫ້ເຮົາເນາະ ທຳການຄລິກເມົາສ໌ຂວາ ມາແຕກໄຟລ໌ມັນ Show more option ເລືອກ WinRAR Extract to V-Ray 7 ແລ້ວກະໃສ່ລະຫັດເນາະ ລະຫັດຈານຈະບອກຕ່າງຫາກເນາະ. ໂອເຄ ໃສ່ລະຫັດ ໂອເຄ ເຮົາກໍກົດໂອເຄເນາະ. ຫຼັງຈາກນັ້ນເນາະ ເຮົາກໍຈະຄລິກເຂົ້າໄປລົງເລີຍ. ໂຕນີ້ມັນຈະລົງເຂົ້າອັນ 2023 ກໍລົງເຂົ້າເນາະ SketchUp 2026 ກໍລົງເຂົ້າ. ກົດເຂົ້າໄປ ແລ້ວກະມັນຈະມີໂຕນີ້ເນາະ ຄລິກໃສ່ໂຕນີ້ສອງບາດ ແລ້ວກະກົດ Yes. ໂອເຄ ບັດເວລາມັນຂຶ້ນມາແລ້ວ ເຮົາເບິ່ງ ເຮົາຈະກົດບ່ອນໃດຕໍ່ເນາະ. ໂອເຄ ດຽວເບິ່ງໜ້ອຍໜຶ່ງເນາະ. ໂອເຄ ຂຶ້ນມາແລ້ວ ເຮົາເລືອກຕິກໂຕທີໜຶ່ງເດີ ໂຕທີສອງບໍ່ຕິກ ຕິກເບິດສອງເນາະ ກົດ Continue ຕິກເບິດສອງເດີ ມື້ໂຕກ່ອນໜ້ານີ້ ແລ້ວກົດ Continue. ບັດນີ້ກະມີ SketchUp version ໃດໆ ກໍລົງຕິກເອົາເນາະ ຈະລົງໃສ່ ລົງໃຫ້ມັນເຂົ້າໂຕໃດ ກົດຕິດຕັ້ງ ແລ້ວກໍລໍມັນໂຫຼດເນາະ. ໂອເຄ ແລ້ວເຮົາກະຕິກກັບໂຕເທິງໆນີ້ເນາະ ແລ້ວກໍກົດນີ້. ໂອເຄ ໃນເມື່ອມັນງຽບແລ້ວເນາະ ເຮົາກໍຈະມາລົງລາຍເຊັນມັນ ກົດເຂົ້າໄປຄຳວ່າ Crack ແລ້ວກະມັນຈະມີຄຳວ່າ README ເນາະ ກົດເຂົ້າໄປ ແລ້ວໃຫ້ ອັນນີ້ຄືລິ້ງເນາະ ລິ້ງບ່ອນທີ່ເຮົາຈະວາງ Crack. ຄັນເຮົາບໍ່ຢາກໄປຄລິກເຂົ້າໄປເທື່ອລະໂຟນເດີ ໂຟນເດີແບບນີ້ເນາະ ໃຫ້ເມື່ອຍ ເຮົາກະ Copy ເບິດນີ້ເລີຍເນາະ Copy ແບບນີ້ Copy Ctrl C ເນາະ ຫຼືວ່າຄລິກຂວາ Copy ກໍໄດ້ Copy ເອົາໂຕໜັງສືບ່ອນອ້ອມຟ້າໆໄວ້ເດີ Ctrl C Ctrl C ແລ້ວເນາະ ເຮົາກະຮຸບໄວ້. ບັດນີ້ເຮົາກະມາແພັດໃສ່ຕຳແໜ່ງ ອັນ ເຮົາກະໄປເປີດເນາະ This PC ອີກເທື່ອໜຶ່ງ. ໂອເຄ ແລ້ວເຮົາກະວາງໃສ່ອັນແຖບທາງເທິງນີ້ເດີ ຄລິກໃສ່ບ່ອນແຖບນີ້ບາດໜຶ່ງ ແລ້ວກະ Ctrl V ເນາະ Ctrl V ວາງ. ອັນນີ້ຈະເປັນລິ້ງ ເຮົາ Enter ແລ້ວມັນຈະໄປຫາໂຟນເດີນີ້ເລີຍເນາະ ກົດ Enter ບາດໜຶ່ງ. ເບິ່ງມັນໄປບໍ່? ບໍ່ໄປເນາະ. Ctrl V ບໍ່ໄປ ຍ້ອນມັນມີວົງເລັບ ເຮົາລຶບວົງເລັບອອກກ່ອນ ລຶບວົງເລັບອອກກ່ອນເນາະ. ໂອເຄ ແລ້ວ Enter ໄປ ໄປແລ້ວເນາະ. ໂອເຄ ບັດນີ້ໃຫ້ເຮົາເນາະ ທຳການເອົາໂຕນີ້ເນາະ Ctrl C ເອົາໂຕນີ້ ອັນນີ້ຄືໄຟລ໌ Crack ມາໃສ່ເນາະ ມາໃສ່ນີ້ເລີຍ ມັນຢູ່ໂຟນເດີ bin ນີ້ເນາະ Ctrl V ວາງ ແລ້ວກໍກົດຄຳວ່າ Replace ກົດ Continue. ໂອເຄ ແລ້ວກະວາງໃສ່ອີກບ່ອນໜຶ່ງເນາະ ເພື່ອຄວາມແນ່ໃຈ Plugin ນີ້ເນາະ ມັນຂຽນວ່າ Plugin ບ່ອນນີ້ ໂຟນເດີນີ້ ແລ້ວກໍວາງ ຄລິກໃສ່ບ່ອນນີ້ບາດໜຶ່ງ ແລ້ວກໍວາງ Ctrl V Continue. ໂອເຄ ບັດນີ້ເຮົາໄປເປີດເບິ່ງເນາະ ກໍຈະໄດ້ລະ. ໂອເຄ ໂອເຄ ຂຶ້ນມາແລ້ວ ເຮົາກົດຕົວນີ້ເປີດລອງເບິ່ງເນາະ ກົດຕົວນີ້ ເປີດຄັ້ງແລກມັນຈະນານຂຶ້ນແດ່ເນາະ ນີ້ ໂອເຄ ລອງປັບ material ລອງເບິ່ງເນາະ ປັບ material ແກ້ວ ໂຕນີ້ຂຶ້ນ ໂຕນີ້ຂຶ້ນ ໂອເຄ ໄດ້ເນາະ ລອງກົດ render ເບິ່ງເນາະ ດຽວເນາະ ໂອເຄ ໂອເຄ ສົນໃຈຮຽນຕິດຕໍ່ WhatsApp ອັນ 0209779 ໂອເຄ ນີ້ເລີຍເນາະ. ໂອເຄ ໄດ້ລະ.